ເນາະ ເຮັດ ບໍ່ມີວີ່ແວວເລີຍ. ບໍ່ມີ ຢ່າແຫຼະ ຮຽບຮ້ອຍ ເມື່ອຍແລ້ວ ບາດນີ້ ຕາຍ ລົດໄປສວນຍ່າງໄປແລ້ວນີ້. ໄປສວນມັນກ່ອນ. ໄປສວນມັນກ່ອນເນາະ. ເຈົ້າໄປອັນສວນໄກ່ເດ້ຊະ? ຍ່າງເອົາອີກ. ອໍ ໂຕບໍ່ແມ່ນໄກ່ພີ່ນ້ອງເນາະ ຍໍບໍ່ໄດ້ຂຶ້ນໄດ້ອ້າຍ ໂຕນ້ອຍຢູ່ຊ່ຳນີ້. ຊາວບ້ານກໍມາອາບນ້ຳຢູ່ນີ້ຢູ່ບໍ່ເນາະ? ໂດຍ ເຂົາອາບນະຢູ່ນີ້. ແຕ່ເຂົາບໍ່ໄດ້ອາບຢູ່ນີ້ເນາະ. ນ້ຳມັນ ນີ້ກໍຢູ່ລຸ່ມສຸດເລີຍຊີ້ແຫຼະເນາະພີ່ນ້ອງເອີຍ. ຢູ່ເທິງພໍອາບໄດ້. ຢູ່ນີ້ຄືເປື້ອນ ເປື້ອນກໍຢູ່ເທິງອີກ. ສຽງນ້ຳຈອກ ແບບຢູ່ນີ້ເຂົາ ໂອ້ ເພິ່ນຄືອັນກອງຫີນຂຶ້ນຄືຊີ້ເນາະ. ເພິ່ນກອງຫີນຂຶ້ນ ເອົາມ້ຽນປາຢູ່ຫັ້ນ. ອໍ ເອົາປາບໍ່? ບັດເຂົາສະນ້ຳເຂົາໄດ້ປາ. ເຂົາສະນ້ຳອອກນີ້ ປາເຂົ້າມາຢູ່ນີ້ເນາະ. ໂດຍ. ເນາະ ພີ່ນ້ອງເອີຍ ອັນນີ້ເນາະ ບ່ອນເຈົ້າຊິມາເອົານ້ຳນະ. ໂດຍ. ເອົາຫິ້ວນ້ຳໄປໃຫ້ຊ່າງ ຊິຫິ້ວຂຶ້ນຢູ່ບໍ່ນີ້? ບໍ່ຮູ້ແຫຼະ ສັ່ນບໍ່ສັ່ນ. ເອົາຖັງບໍ່ໃຫຍ່ເນາະ ເອົາຖັງນ້ອຍເນາະ. ໂດຍ. ຫິ້ວສອງຖັງປຸບ ຍ່າງຂຶ້ນຫັ້ນ. ໂອ້ ຄັນວ່າທ່ຽວກໍຫຼາຍທ່ຽວເດ້ພີ່ນ້ອງເນາະ. ອ້າວ ດຽວຊິຫາເບິ່ງໃຫ້ນ້ອງເພິ່ນກໍແລ້ວກັນພີ່ນ້ອງເນາະ. ແຕ່ວ່າທາງອັນນັ້ນກໍພີ້ແຫຼະ ເພິ່ນຍ່າງຂຶ້ນຢູ່ ໂອ້ຍ ຊັນຊ້ຳພີ່ນ້ອງເນາະ. ເຂົາວ່າມັນປຽກນີ້ກໍລື່ນແລ້ວນີ້ ຝົນຕົກ. ໂອ້ ຝົນຕົກກໍເນາະມື້ນີ້ເນາະ ພີ່ນ້ອງເນາະ. ຕັດພາບມາມື້ນີ້ກໍຢູ່ບ້ານສະແລວອີກຄືເກົ່າເນາະ ໄປໃສຍັງບໍ່ທັນໄດ້ເນາະ ຍັງວົນວຽນຢູ່ທາງບ້ານນ້ອງສອນລາມເຮົາຄືເກົ່າພີ່ນ້ອງເນາະ. ມື້ນີ້ນ້ອງເພິ່ນກໍຊິຢູ່ເຮືອນພີ່ນ້ອງເນາະ ເບິ່ງຊິເຂົ້າໄປຖາມເພິ່ນກ່ອນວ່າໄປເຮັດວຽກຊ່ອຍເພິ່ນນີ້ ເປັນຈັ່ງໃດສະພາບຮ່າງກາຍຕອນນີ້ເນາະ ຄືຊິປວດລະບົມເບິດພີ່ນ້ອງເນາະ. ທາງລຸງຈັນເພິ່ນກໍໄດ້ຊື້ນ້ຳຊື້ໃນເນາະ ຊູກຳລັງມາໄວ້ໃຫ້ຊ່າງເພິ່ນພີ່ນ້ອງເນາະ. ມື້ນີ້ກໍຊິມີສັ່ງສັງກະສີ ຫຼືວ່າແຜ່ນລູຊິງພີ່ນ້ອງເນາະ ເຂົ້າມາໃຫ້ທາງຊ່າງເພິ່ນເນາະ ໄວຂະໜາດຊ່າງເພິ່ນເຮັດເນາະ. ແລ້ວກໍຊິມີການເທພື້ນ ເທຄານກ່ອນພີ່ນ້ອງເນາະ ໃຫ້ຄານແຫ້ງຈຶ່ງວ່າເທພື້ນເນາະ. ນີ້ແຫຼະບ່ອນຂີດແຫຼະພີ່ນ້ອງເນາະ. ແລ້ວກໍຍັງມີຂ່າວດີທາງນ້ອງສອນອີກຢູ່ ທາງແມ່ເພິ່ນຢາກໃຫ້ປ່ຽນຝາກະຈາດໃຫ້ນ້ອງເພິ່ນພີ່ນ້ອງເນາະ. ເອົາ ກະທາງລຸງຈັນເພິ່ນພຸ້ນແຫຼະພີ່ນ້ອງເນາະ ແຈ້ງຂ່າວດີທາງນ້ອງສອນເນາະ ເຮົາກະມາໃຫ້ລາຍລະອຽດເລັກໆນ້ອຍໆເນາະ. ທາງນ້ອງສອນເພິ່ນມີແຕ່ຊິເຂົ້າໄປຖາມ ເປັນໄປແອ່ນນຳນ້ອງສອນເພິ່ນຄືເກົ່າພີ່ນ້ອງເນາະ. ຍັງບໍ່ທັນມີຫຍັງຄືບໜ້າຢູ່ເນາະ. ນ້ອງເພິ່ນກະເປັນໃດເດ້ເນາະ ໄປສົ່ງແຮງມານີ້ ເຮືອນເຮັດຕູ້ພູບຢູ່ເນາະ. ໂອ້ ຕົ້ນຫຍັງເດ້ນີ້ເນາະ. ເອົາ ພີ່ນ້ອງເນາະ ໄປຕິດຕາມຮັບຊົມນຳກັນເນາະ. ມື້ນີ້ຢູ່ທາງບ້ານນ້ອງສອນລາມພີ່ນ້ອງເນາະ. ມາລະພີ່ນ້ອງເນາະ ທາງວ່າບຸນໄປສັ່ງໄມ້ມື້ນີ້ກໍໄດ້ ຍູ້ຊິລໍ້ມາຊິເລີຍນີ້ເນາະ ເພາະວ່າໄມ້ເພິ່ນກໍບໍ່ໄດ້ໄກຫັ້ນນະເນາະ. ເພາະວ່າໝູ່ນ້ອງສອນເຮັດວຽກງານຫັ້ນ ເພິ່ນກໍເລີຍຊ່ອຍກັນພີ່ນ້ອງເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າທາງໃນແລະກໍນອກ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ກໍມາອັບເດດເພີ່ມເຕີມທາງບ້ານນ້ອງສອນພີ່ນ້ອງເນາະ ເພາະວ່ານ້ອງເພິ່ນຢູ່ບ້ານຢູ່ເຮືອນມື້ນີ້ເນາະ. ນ້ອງເພິ່ນກໍໂລຍລິນມື້ນີ້ກໍໄດ້ ເວົ້າກໍຈົນຊິບໍ່ໄດ້ເລີຍ ນ້ອງເພິ່ນເມື່ອຍພີ່ນ້ອງເນາະ. ໂທ້ ແດດ ແດດມົກເຂົ້າອີກມື້ນີ້ກໍ ແຕ່ໄຄແດ່ແຕ່ມີລົມພີ່ນ້ອງເນາະ. ເນາະ ເກັບ ຂົນສົ່ງສາຍດ່ວນອັນນີ້ກະພີ່ນ້ອງເນາະ. ເນາະ ລໍຖ້າຈັກໜ່ອຍພີ່ນ້ອງເນາະ ຕາມຮັບຊົມນຳກັນເນາະ ບ້ານນ້ອງສອນລາມເພິ່ນພີ່ນ້ອງເນາະ. ພີ່ນ້ອງເນາະ ມາຮອດໜຸ່ມນ້ອຍຄອຍທາງເຮົາຄືເກົ່າເນາະ. ໂອ້ ສະບາຍດີນ້ອງສອນ. ສະບາຍດີ ສະບາຍດີ. ໂອ້ ເປັນຈັ່ງໃດໄປສົ່ງແຮງມາ? ເມື່ອຍ ເມື່ອຍ. ໃຫ້ຟັງສຽງຢູ່ ສຽງຄືບໍ່ຢາກແຮງປານໃດ. ກິນເຂົ້າກິນນ້ຳຫຼືບໍ່ນ້ອງ? ຍັງ ຍັງບໍ່ໄດ້ກິນເຂົ້າຊ້ຳ. ກິນແຕ່ຫໍ່ໜຶ່ງໝີ່. ກິນໝີ່ຫໍ່ດຽວ ເຮັດເປັນໜ້າມີເບິ່ງຢູ່ອະ. ຊິຖາມນີ້ເອີຍເນາະ. ໄດ້ແຕ່ວ່າ ວານນີ້ສູ້ແດດສູ້ຝົນ. ເມື່ອຍບໍ່ນ້ອງ? ເມື່ອຍ. ນອນຈົນບໍ່ຢາກຕື່ນ. ຫຼັບຈົນບໍ່ຢາກຕື່ນ. ຫຼັບຈົນບໍ່ຢາກຕື່ນ. ເຈັບແອວ ເຈັບນີ້ ບ່ານີ້. ແລ້ວຈັກໂມງ ແລ້ວຈັກໂມງຄືນນີ້? 9 ໂມງນະ 9 ໂມງກາຍ 30. 3 ທຸ່ມ. 3 ທຸ່ມ 30 3 ທຸ່ມເຄິ່ງ. ໄປແຕ່ເຊົ້າໆ. ໄປແຕ່ 6 ໂມງແຕ່ເຊົ້າ. 6 ໂມງເຊົ້າ. ຮອດ 3 ທຸ່ມ. ອໍ ເບິດມື້ເລີຍ. ໝົດມື້. ໄດ້ຈັກລົດ ມື້ວານໄດ້ຈັກລົດເນາະ? ປະມານ 45 ລົດ. 45 ລົດ. 45 ໂຕນ. ອໍ 45 ໂຕນ. ກໍດຽວ 45 ລົດນີ້ໂຍເນາະ 45 ໂຕນ. ອໍ ໂຕ ຫຼາຍເດ້ເນາະ 45 ໂຕນນີ້ເນາະ. ຫຼາຍລະ. ເພິ່ນເອົາຫຍັງໃຫ້ກິນເນາະມື້ວານ? ກິນໝູ. ກິນໝູ. ໄປສົ່ງແຮງເພິ່ນ. ອັນ ສອງມື້ເຕັມໆເລີຍ. ສອງມື້ເຕັມໆ. ຂອງເຈົ້າເດ້ຊະ? ຂອງເຮົາກໍ 12 ໂມງກໍໝົດ. ເອີ ເນາະ ເພິ່ນກໍ ເຂົາບີບຕາແບບນີ້ຊື່ ກໍແລ້ວແຫຼະ ແລ້ວແລ້ວ ຄົນຮອດເປັນຮ້ອຍຫັ້ນ. ເອົາແຮງ ເຮົາກໍຄາວດຽວ ມັນໜ້ອຍດຽວນັ້ນ. ໄດ້ຈັກໂຕນ ຂອງເຈົ້າຮອດໂຕນຢູ່ບໍ່? 10 ໂຕນ. ຂອງເຈົ້າໄດ໋. ຫຍັບໄປອີກໜ້ອຍໜຶ່ງເບິ່ງຢູ່ເນາະ ຈະໝົດເລີຍ. ເບິ່ງນຳແດ່ອັນນີ້ເນາະ. ໂອ້ຍເນາະ ເຫັນຢູ່ບໍ່ປ້າລຸງກໍໄດ້ ເຫັນຢູ່ເນາະ. 10 ໂຕນ. ໂຕນໜຶ່ງເທົ່າໃດເພິ່ນຊື້ເນາະ? ໂລລະພັນ. ໂລລະພັນ. 1080 ກີບ. 1080 ກີບ. 1100 ກໍບໍ່ຮອດ. 1100 ກໍບໍ່ຮອດ ຊ້ຳຕີເປັນເງິນບາດກໍເທົ່າໃດເກາະ 100 ໜຶ່ງກໍ 100 ໜຶ່ງກໍ 60,000 ພີ່ນ້ອງ 63,000 62,000 100 ໂອ້ຍ ຮອດຢູ່ບໍ່ 2 ບາດ 3 ບາດເນາະ. ເຮົາວ່າເພິ່ນກໍໄລ່ເລດເງິນ ໄລ່ເລດເປັນຮ້ອຍເປັນຮ້ອຍເລີຍວ່າໄດ້ຢູ່ເນາະ ແຕ່ວ່າໄລ່ອັນໂຕເປັນບາດນີ້ ໄລ່ບາດໃສ່ກີບນີ້ມັນຍາກໆເດ້ພີ່ນ້ອງເນາະ. ໂດຍ. ໄລ່ບໍ່ເປັນເລີຍ ໄລ່ບໍ່ອອກ ບອກບໍ່ຖືກໂລດ ອັນນີ້ກໍໄດ້ເນາະ. ໂອ້ ບໍ່ໄດ້ພັກຜ່ອນແມ່ນບໍ່ມື້ນີ້? ພັກໝົດເລີຍ. ພັກໝົດເລີຍ ບໍ່ມີໃຜໄປໃສເລີຍ. ໂດຍ. ອ້າວ ແລ້ວຈາກສົ່ງແຮງແລ້ວເຮັດຫຍັງຕໍ່ນ້ອງບັດ? ກໍປູກມັນ ແລ້ວກໍຕັດຫຍ້າສວນ ແລ້ວກໍປູກເຂົ້າຢູ່ໄຮ່ອີກ. ບໍ່ໄດ້ໄປຮັບຈ້າງບໍ່ບັດ? ຍັງ ຍັງຫຼາຍແນວຫຼືວຽກເຮັດ. ຈັກຊິຮັບຈ້າງຫຍັງ ຍັງບໍ່ມີຮັບຈ້າງຫຍັງ. ແຕ່ຂຶ້ນກ້ວຍແຫຼະເນາະ. ມີແຕ່ ເຮັດປະຈຳນີ້ກໍໄດ້ພີ່ນ້ອງເນາະ. ຊ່າງເພິ່ນກໍລົງມືໄວອີ່ຫຼີເນາະນ້ອງເນາະ. ໂດຍ. ທີນີ້ທາງລຸງຈັນເພິ່ນມາແຈ້ງຫຍັງມື້ກີ້ນີ້? ແຈ້ງເງິນ. ເລື່ອງຕຽມຜ້າກະຈາດນີ້ບໍ່? ໂດຍ. ເນາະ ເດ້ນ້ອງເພິ່ນກໍ ນີ້ແຫຼະລາງວັນຄົນຂະຫຍັນນ້ອງເອີຍເນາະ. ຄົນຂະຫຍັນນະ ຜູ້ໃຫຍ່ເພິ່ນກໍແນມເຫັນ. ຫາກຍັງບໍ່ໄດ້ໄປຕັດຫຍ້າຢູ່ສວນແມ່ນບໍ່ນ້ອງ? ຍັງ ຍັງສົ່ງແຮງເຂົາ. ຫາກກໍແລ້ວກໍພັກຜ່ອນກ່ອນເນາະ. ສົມມຸດວ່າແລ້ວນີ້ຊິໄປຕັດຫຍ້າຢູ່ໃສນີ້? ສວນໃນບໍ່ ຫຼືວ່າສວນອັນນີ້? ສວນໃນກ່ອນ. ໂອ້ ເທື່ອກໍຕັດສວນນີ້ກ່ອນ. ສວນນີ້ຕັດແລ້ວຫຼືບໍ່? ຍັງ. ຍັງເນາະ. ຕັດແຕ່ບ່ອນທາງຫັ້ນໜ້ອຍດຽວ. ລະວັງເດີນ້ອງເດີ ໃຊ້ເຄື່ອງຈັກເດີ. ໂດຍ. ມັນເຈັບເດ້ ເຫັນຂວດເຫັນຫຍັງກະເກັບເອົາກ່ອນຈັ່ງຕັດເນາະ. ໂດຍ. ມັນກະເດັນໃສ່ແຂ້ງໃສ່ຂາໃສ່ຫູໃສ່ຕາ ໂອ້ຍ ຢ້ານເດ້. ໂດຍ. ເປັນໃດແຂ້ງຂາເຊົາແລ້ວບໍ່? ເຊົາແລ້ວ. ເອົາຢາໝາກຫຸ່ງໃສ່ບໍ່? ເອີ ຢາໝາກຫຸ່ງ. ເນາະ ຮັກສາແບບພື້ນບ້ານເລີຍ. ໂດຍ. ປ້າລຸງເພິ່ນກໍເປັນຫ່ວງ ຢາກໃຫ້ນ້ອງໄປສີດຢາ. ນ້ອງເພິ່ນບໍ່ສີດກໍບັງຄັບນ້ອງເພິ່ນພີ່ນ້ອງເນາະ. ໂດຍ. ເພິ່ນຮັກສາແບບພື້ນບ້ານກໍເຊົາຢູ່. ໂດຍ. ກິນເຂົ້າກັບຫຍັງມື້ເຊົ້ານີ້? ຍັງບໍ່ໄດ້ກິນ ກິນແຕ່ໝີ່. ມີຫໍ່ດຽວກໍບໍ່ເບິດຈັບ. ບໍ່ໝົດ ແລ້ວກໍນອນ ຊື້ໃຫ້ເຂົ້າຕະປູ. ເຮົາກໍນອນພັກຜ່ອນ. ນອນພັກຜ່ອນເລີຍ ຫງາຍທ້ອງປາກງ່າງ ນອນ. ເມື່ອຍເນາະ ເຮັດໄດ້ເນາະ ນອນແລ້ວເນາະ. ໂອ້ຍ ສອງມື້ໄຕ່ຕົ້ນນ້ອງລາວພີ່ນ້ອງເນາະ. ລົດ 10 ລໍ້ ອັນຂົນຂຶ້ນເພື່ອຊິເຕັມ ລົດຫົກລໍ້ພີ່ນ້ອງເນາະ ຂໍໂທດຂໍອະໄພ ຂົນຂຶ້ນເພື່ອຊິເຕັມນັ້ນ ປ້າ ລໍ້ສອງຄັນ ຫົກລໍ້ ສອງຄັນບໍ່? ລົດດາມແກແມ່ນ ລົດດາມມັນກໍມີອີກ ຜູ້ອັນ 100 ກວ່າບາດໄດ້ພີ່ນ້ອງເນາະ ຕໍ່ໂຕນໜຶ່ງນີ້ ໂຕນລະ 100 ກວ່າບາດ ເພິ່ນໄລ່ ປົກກະຕິກໍເກືອບ 200 ພຸ້ນແຫຼະເນາະ ອັນນີ້ເປັນແບບຊາວບ້ານເພິ່ນຮູ້ຈັກກັນຫັ້ນນະ ເພິ່ນສະໜິດກັນ ເພິ່ນເຄີຍຊ່ວຍເຫຼືອກັນ ກໍລົດລາຄາໃຫ້ເນາະ. ໂອ້ ແລ້ວໄວເດ້ນີ້ເຮືອນເຈົ້ານີ້ເນາະ ສອງມື້ໜຶ່ງ ຈັກໜ້ອຍກໍໄດ້ຢູ່ເລີຍເນາະ ເນາະ ອົດເອົາເນາະ. ໂດຍ. ດີໃຈຢູ່ບໍ່? ດີໃຈ. ດີໃຈແລ້ວເນາະ. ໂດຍ ນາກໍດີໃຈແລ້ວ ເຮີ້ຍ ໃກ້ຊິໄດ້ອັນຢູ່ເຮືອນງາມແລ້ວ ເຖິງຊິບໍ່ແມ່ນເບິດຫຼັງກໍດີໃຈແລ້ວພີ່ນ້ອງເນາະ. ຖືວ່າບຸນນ້ອງເພິ່ນເນາະ ຫາໃຊ້ບໍ່ໄດ້ ເຮົາໄດ້ 10 ລ້ານ ເຮົາຊ່ຳວ່າບໍ່ໄດ້ໄດ້ແລ້ວນະ. ສ່ວນໝູ່ຫັ້ນໄດ້ວ່າ 30-40 ເນາະ. ແມ່ນແຫຼະ. ບັດເຮົາໄດ້ 10 ລ້ານ ມັນຍັງຄ່າລົດແດ່ ຍັງຄ່າອາຫານກິນແດ່ ໂອ້ຍ ຫຼາຍແນວ. ບັດສວນເຈົ້ານີ້ເອົາມາຈັກຄົນເນາະ ເອົາມາສົ່ງໃຫ້? ຈັກຄົນມາຊ່ອຍກັນປູກສວນເຈົ້າ? ປູກມັນນະ. ອໍ ມາເກັບມັນເຈົ້ານະ. ຫຼາຍແຫຼະ ຮອດໄດ້ລະ 80 ຄົນ. ມາຊ່ອຍເຈົ້າໄດ໋. 80 70. 70 80 ຄົນມາຊ່ອຍ. ອໍ ພີ່ນ້ອງເນາະ ນີ້ແຫຼະ ຖ້າວ່າຢາກເບິ່ງວ່າຄົນໃດຂະຫຍັນນັ້ນ ເບິ່ງເອົາບ່ອນນີ້ເລີຍກໍໄດ້ ງ່າຍໆ ພີ່ນ້ອງເນາະ. ນ້ອງເພິ່ນໄປຊ່ອຍໄວ້ 70 80 ບ່ອນເນາະ ເວລາເພິ່ນມາຊ່ອຍກໍ 70 80 ບ່ອນນະ ມາຊ່ອຍເພິ່ນ ກໍແບບນີ້ນະພີ່ນ້ອງ ປ່ຽນກັນນະ. ໂດຍ. ສວນນ້ອຍໆ 70 80 ຄົນພຸ້ນບໍ່? ເອົາຫຍັງໃຫ້ເຂົາກິນບັດນີ້? ກໍເອົາລະ ຄັນບໍ່ໄດ້ເອົາກໍບໍ່ມີກຳລັງໃຈແຫຼະ ໝູ່ຊິເຮັດວຽກເຮັດງານ ບໍ່ໃຫ້ໝູ່ກິນໝີ່ ຊື້ອາຫານ ຊື້ ມື້ໃດຊະ ມື້ໃດຊະຊິກົນມັນຊະ? ປີໜ້າພຸ້ນແຫຼະໄດ້ກົນ. ປີໜ້າພຸ້ນບໍ່? ປີນີ້ໄດ້ກົນໄດ້ 10 ລ້ານ ຊິກິນ ຄ່າກິນກໍ 2 ລ້ານແລ້ວ 2 ລ້ານປາຍແລ້ວ 2 ລ້ານ 5 ຊື້ອາຫານກໍລ້ານໜຶ່ງ ຕອນແລງລ້ານໜຶ່ງ ໝົດ 2 ລ້ານ ແລ້ວກໍຊື້ນ້ຳຫວານອີກ 5 ແສນ ນັ້ນກໍນຳກ່ອນ ແລ້ວຈ້າງລົດເຂົາອີກ. ຈະເບິດໄປແລ້ວເກືອບເຄິ່ງໜຶ່ງ ລ້ານຫ້າ. ເກືອບເບິດໄປແລ້ວເກືອບເຄິ່ງໜຶ່ງເນາະ. ເອີ ຊິເຮັດແນວໃດ? ຄ່າລົດຟອດອີກບາດນີ້. ຄ່າລົດຟອດ 3 ລ້ານ 5. ເບິດເຫຼືອຢູ່ ໂອ້ຍ ຍັງ 2 ລ້ານ 5 ກໍຊື້ເຂົ້າກິນ. ເຮັດແຕ່ລະປີນີ້ເຫຼືອ 2 ລ້ານ 5. ບັດໜ້າເຈົ້າກໍບໍ່ຕ້ອງເອົາຄົນຫຼາຍ ເອົາຈັກ 20 ຄົນເນາະ. ໂດຍ ນີ້ມ່ວນແບບຂຶ້ນ ສວນໃຜສວນນັ້ນກໍຄືກັນໝົດ ສາມັກຄີກັນໝົດ ເຮັດວຽກ ແບບວ່າມັນມ່ວນເຮັດ ກາງຄືນກໍໝູ່ກໍເຮັດ ໝູ່ຊ່ອຍຕະຫຼອດ. ແມ່ນໆ ເນາະ. ສ່ວນເຮົາຜູ້ດຽວແຮງກະແຕກ ຄັນໂຕບໍ່ໄດ້ໄປສວນໝູ່ ໃຜຊິໄປສວນໂຕ? ແມ່ນຫັ້ນແຫຼະເນາະ. ເອີ ເຂົາບໍ່ໄດ້ຂະໝາງດອກ ເຂົາເຮືອນໜຶ່ງໝົດສີ່ຫ້າຄົນພຸ້ນເຂົາ ສ່ວນເຮົາຜູ້ດຽວ ກໍ ເອີ ຖ້າເກີດວ່າເຮືອນໃດມີລູກຊາຍຫຼາຍ ເພິ່ນກໍໄປຫຼາຍຊີ້ບໍ່? ໂດຍ ໄປສົ່ງແຮງ ຄັກອີ່ຫຼີນີ້ພີ່ນ້ອງ. ສ່ວນເຮົານີ້ໄປສົ່ງແນວໃດ ຜູ້ດຽວໆ ຄະເຂົາ ບໍ່ແມ່ນວ່າດອກ ຄະເຂົາບໍ່ເອົາ ກະເຂົາບໍ່ໄດ້ຄິດຫຍັງຫຼາຍນະ ເຮົາຜູ້ດຽວ ມີແຕ່ເຮົາໄປເອົາແຮງເຂົາ ແບບຈັ່ງຊີ້ນະ ເນາະ. ບ້ານເພິ່ນຈັ່ງຊີ້ພີ່ນ້ອງເນາະ. ເອົ້າ ລົດຈັກຄືມັນໝຸ່ນໝົດແລ້ວນະ. ໝຸ່ນໝົດແລ້ວ ມັນຕາຍແລ້ວ. ຕາຍແລ້ວ. ໄປໃສຈະວ່າຫົວໝູໂພບຢູ່ພີ້ ວານນີ້ເຫັນກອງຢູ່ປ່າພີ່ນ້ອງເນາະ. ວ້າໂຕ ໄປເຮັດໄດ້ຈັ່ງວ່າເພແລ້ວນີ້? ມັນເພແລ້ວ ມັນ ຂີ່ໄດ້ຢູ່ບໍ່ບາດນີ້? ບໍ່ໄດ້ແລ້ວ. ມັນໃຊ້ເບິ່ງ ຕິດເບິ່ງຢູ່ຫະ ຕັ້ງເປັນແທ້ນີ້ ຂີ່ມື້ດຽວຕາຍຂະຫຼໍ ໃຊ້ງານບໍ່ໄດ້ດົນເຕີບແລ້ວ. ຮຶບ ໄປ ຢ້ານລາວຈັບໂຍນຖິ້ມຢູ່ພີ່ນ້ອງເນາະ ລົດກໍໄດ້ ເຮັດຂະຫຼໍອີ່ຫຼີ. ຢູ່ພຸ້ນກໍຕາຍ ເຮົາຍູ້ເອົາ. ເອີ ຍູ້ມາແຕ່ພຸ້ນບໍ່? ເອົ້າ ເປັນຫຍັງບາດນີ້? ແລ້ວກໍນ້ຳມັນບໍ່ມີບໍ່ຈັກ? ຍັງນ້ຳມັນ. ອັນນີ້ກໍເປື້ອນໝົດແລ້ວພີ່ນ້ອງເນາະ. ອໍ ໂຕ ເຮັດໄດ້ບາດບໍ່ມີໄຟຊັ້ນບໍ່ຈັກນີ້. ທຽນບອດບໍ່? ຢ່າມັນ ເຮັດແນວໃດ ຖ້າມື້ໃດຂຶ້ນກ້ວຍກ່ອນຊິແປງມັນອີກ. ມື້ໃດໄດ້ຂຶ້ນກ້ວຍຈັ່ງຊິແປງ. ອໍ ເນາະ ເຮັດ ບໍ່ມີວີ່ແວວເລີຍ. ບໍ່ມີ ຢ່າແຫຼະ ຮຽບຮ້ອຍ ບາດນີ້ຕາຍ ລົດໄປສວນຍ່າງໄປແລ້ວນີ້. ໄປສວນມັນກ່ອນ. ໄປສວນມັນກ່ອນເນາະ. ເຈົ້າໄປອັນສວນໄກ່ເດ້ຊະ? ຍ່າງເອົາອີກ. ປາໂຕ ບໍ່ແມ່ນໄກ່ພີ່ນ້ອງເນາະ. ຍ່າງໄປນອນຢູ່ພຸ້ນເລີຍ. ໄປນອນຢູ່ພຸ້ນເລີຍ. ໂດຍ. ພໍ່ເຈົ້າກໍໄປນອນຢູ່ພຸ້ນບໍ່ນ້ອງ? ໂດຍ. ໄປນອນຜູ້ດຽວກໍບໍ່ກ້າກັນເດ້ເນາະ. ຖືເຂົ້າຖືນ້ຳເຂົ້າໄປກິນຢູ່ພຸ້ນບໍ່? ໂດຍ. ອ້າຍໄດ້ຊິໄດ້ເຂົ້າໄປນຳບັດນີ້ພີ່ນ້ອງເນາະ ຕັດຫຍ້າຊ່ວຍນ້ອງຊອນ ປວດເບິດເລີຍຕົ້ນໂຕນີ້ເນາະ. ນັ້ນແຫຼະ ເຮົາກໍເລືອກບໍ່ໄດ້ເນາະ ກໍມີແຕ່ເລືອກສູ້ກັບບໍ່ສູ້ເທົ່ານັ້ນພີ່ນ້ອງເນາະ. ຈັ່ງໃດກໍສູ້ຄືເກົ່າເນາະນ້ອງເນາະ. ໂດຍ. ເຂົ້ານ້ຳກໍໄດ້ກິນໝີ່ຫໍ່ດຽວລາວວ່າ ກິນບໍ່ແຊບ ເມື່ອຍກິນເຂົ້າບໍ່ແຊບ. ເອົານ້ອງ ອັນລົງມາດັງໄຟຢູ່ລຸ່ມຫຼືບໍ່ນ້ອງ? ບ່ອນນີ້ ໜຶ້ງເຂົ້າໜຶ້ງຫຍັງກໍຢູ່ຫັ້ນເລີຍ. ໂອ້ຍເນາະ ນ້ຳນີ້ຊ່າງເພິ່ນເອົານ້ຳໃສ່ເທປູນນີ້ ບໍ່ຮູ້ແຫຼະ. ອັນນັ້ນຊ່າງ ມື້ອື່ນເພິ່ນບໍ່ອັນເທຄານນີ້ ຫຼືມື້ນີ້? ມື້ອື່ນເນາະ. ພໍດີແຫຼະເນາະ ໃຫ້ນ້ອງຊອນເພິ່ນອັນໄປຕັກນ້ຳມາໄວ້ໃຫ້ມື້ອື່ນ ເພາະວ່າມື້ນີ້ນ້ອງເພິ່ນພັກກ່ອນ ໄປສູ້ງານມາສອງມື້ແລ້ວ. ໄປປ້ຳກັບລົດຫົກລໍ້ຢູ່ສວນມັນເຂົາເຈົ້ານັ້ນ ໄປສົ່ງແຮງເນາະນ້ອງ. ມື້ອື່ນເດີເນາະ ຍາມມື້ເຊົ້າກະໄປຫິ້ວນ້ຳມາໃຫ້ຊ່າງເພິ່ນ. ໂດຍ. ມີຢູ່ບໍ່ຄຸ? ຄຸນັ້ນ ຈະເອົາຫິ້ວຄຸໃຫຍ່ນະ ບາດດຽວບໍ່ໄດ້ເດ້. ແອວຫັກພໍດີ. ບໍ່ມີບໍ່ຄຸ? ບໍ່ມີ. ດຽວອ້າຍຊິເບິ່ງມາໃຫ້ເດີ. ໂດຍ. ກະຖັງເນາະ. ເກັບນ້ຳຢູ່ນີ້ນະ. ຢູ່ໃສນ້ຳ? ປ້າໄປເບິ່ງນ້ຳເບິ່ງຢູ່ ໄປຫິ້ວນ້ຳໃສ? ນ້ຳຢູ່ຫ້ວຍນີ້. ຢູ່ຫ້ວຍບໍ່? ໃສ່ເອົາເກີບຢູ່ຫະ. ໄກບໍ່? ໄກບໍ່ເນາະ? ບໍ່ໄດ້ໄກປານໃດ ພໍແບກໄດ້ຢູ່. ພໍແບກໄດ້ຢູ່ເນາະ. ຖ້າແບກມື້ນີ້ກໍບໍ່ໄດ້ເນາະ. ບໍ່ໄດ້ແລ້ວ ມັນເມື່ອຍ. ພາໄປເບິ່ງຢູ່ ມັນໄກສ່ຳໃດ. ເອີຍເນາະ. ນ້ຳສົກກະປົກ. ນ້ຳສົກກະປົກແດ່. ເທປູນຈະໄດ້ ອາບນ້ຳໃຜຊິອາບ. ເອົາມາໃສ່ເທພື້ນເທຫຍັງໄດ້ຢູ່ ເບິ່ງ ຊິເອົາອັນນີ້ກິນກ່ອນ. ໃສ່ເນາະ. ເຮີ້ຍເນາະ ເຈົ້າຊິເອົາມ້າຫຼືຊິເອົາກະທິງ? ເອົາມ້າຫຼືເອົາກະທິງ? ຮະ? ເອົາມ້າຫຼືເອົາກະທິງ? ເອົາກະທິງ. ກະທິງບໍ່? ໄປສັດເນາະ ຊື້ມາຝາກຊ່າງເພິ່ນ. ເອົ້າ ງົວນ້ອຍນີ້ ງົວນ້ອຍຊົນກັນໄດ໋ນີ້. ນີ້ນ້ຳອ້າຍນີ້. ຂອບໃຈ ຂອບໃຈ. ໂອ້ຍ ບໍ່ເປັນຫຍັງເນາະ. ແຊບເນາະ. ແຊບເນາະ ຍັງບໍ່ທັນກິນກໍແຊບເນາະລາວວ່າ. ສ່ວນມາກເຈົ້າຊິກິນແຕ່ໂຕນີ້ບໍ່? ຫຼືວ່າເປັນຂວດຢາງ ຂວດ 5,000 ກິນໂຕນີ້ກັບຂວດນ້ອຍໆນັ້ນ. ແບບສ່ວນເຂົາມັນລົງໃຫ້ ຖ້າມັນຂຶ້ນກໍກິນໂຕນີ້ແຫຼະ ມັນຈະມີແຮງເຮັດວຽກ. ໂຕນັ້ນນັ້ນ ໂຕ 5,000 ມັນລາຄາຖືກເນາະ. ໂດຍ. ອັນນີ້ຈັກພັນເລີຍ? 10,000 ຄື 10 ປາຍ 19,000 ບໍ່ 13,000. 13 ບໍ່? ອ້າຍຊື້ກໍບໍ່ໄດ້ເບິ່ງລາຄາພີ່ນ້ອງເນາະ ຊື້ມາໃຫ້ຊ່າງເພິ່ນເນາະ ໃຫ້ນ້ອງເພິ່ນກິນ ມີເຫື່ອມີແຮງ ພໍໄດ້ຊ່ອຍຈັບຊ່ອຍບ່າຍ ໄມ້ຕອກຂອກຕາມນຳຊ່າງເພິ່ນເນາະ ຈຶ່ງວ່າແລ້ວໄວແດ່ເນາະ. ເອົາ ອັນນີ້ກໍຊິພາພີ່ພານ້ອງໄປເບິ່ງບ່ອນນ້ອງຊອນໄປເອົານ້ຳເນາະ ວ່າໃກ້ໆສ່ຳໃດ. ໂອ້ ຍ່າງມານີ້ກໍໄກເຕີບພີ່ນ້ອງ 300 ແມັດເລີຍນີ້ ຮອດບໍ່ 300 ແມັດ? ຮອດ. ເນາະ ແຕ່ນີ້ມານີ້ກໍຮອດຢູ່ປະມານ 200 ພີ່ນ້ອງເນາະ ຮອດບໍ່? 100 ກວ່າແມັດໄດ້ຢູ່ພີ່ນ້ອງເນາະ. ຮ້ອນແດດແສບຫົວ. ເອີ ຢູ່ໃນນີ້ເນາະ ອັນບ່ອນອັນນີ້ເພິ່ນກໍເຮັດວຽກຕະກີ້ກໍຢູ່ນີ້ພີ່ນ້ອງເນາະ ຢູ່ນີ້. ນ້ຳມັນສົກກະປົກ. ລະວັງໄດ໋ ກິ້ງລົງບໍ່ໄດ້ໄດ໋. ຍໍບໍ່ໄດ້ຂຶ້ນໄດ໋ ອ້າຍໂຕນ້ອຍຢູ່ຊ່ຳນີ້. ເອີ ຊາວບ້ານກໍມາອາບນ້ຳຢູ່ນີ້ຢູ່ບໍ່ນ້ອງ? ໂດຍ ເຂົາອາບນະຢູ່ນີ້ ແຕ່ເຈົ້າບໍ່ໄດ້ອາບຢູ່ນີ້ເນາະ. ນ້ຳມັນ ນີ້ກໍຢູ່ລຸ່ມສຸດເລີຍຊີ້ແຫຼະເນາະ ພີ່ນ້ອງເອີຍ. ຢູ່ເທິງພໍອາບໄດ້. ຢູ່ນີ້ຄືເປື້ອນ ເປື້ອນກວ່າຢູ່ເທິງອີກ. ສຽງນ້ຳເຈົ້າ ແບບຢູ່ນີ້ເຂົາ ໂອ້ ເພິ່ນຄືອັນກອງຫີນຂຶ້ນຄືຊີ້ເນາະ. ເພິ່ນກອງຫີນຂຶ້ນເຮັດຫຍັງນີ້? ເຂົາເອົາມ້ຽນປາຢູ່ຫັ້ນ. ອໍ ເອົາປາບໍ່? ເອີ ບັດເຂົາສະນ້ຳເຂົາໄດ້ປາ. ເຂົາສະນ້ຳອອກນີ້ ປາເຂົ້າມາຢູ່ນີ້ເນາະ. ໂດຍ. ເອີ ເນາະ ພີ່ນ້ອງເອີຍ ເພື່ອເຂົາຫໍ່ເດີ. ອັນນີ້ເນາະ ບ່ອນເຈົ້າຊິມາເອົານ້ຳນະ. ໂດຍ. ເອົາຫິ້ວນ້ຳໄປໃຫ້ຊ່າງ ຊິຫິ້ວຂຶ້ນຢູ່ບໍ່ນີ້? ບໍ່ຮູ້ແຫຼະ. ສັ່ນບໍ່ສັ່ນ? ເອົາຖັງບໍ່ໃຫຍ່ເນາະ ເອົາຖັງນ້ອຍເນາະ. ໂດຍ. ຫິ້ວສອງຖັງປຸບ ຍ່າງຄືນັ້ນ. ໂອ້ ຄັນວ່າທ່ຽວກໍຫຼາຍທ່ຽວເດ້ພີ່ນ້ອງເນາະ. ເອົາຕຸກນ້ຳໃຫຍ່ເຈົ້າໄດ້ບໍ່? ເອົາແມ່ນກິນແຫຼະ ໃຊ້ນ້ຳສົກກະປົກອີກ. ຊິເອົາຖັງໃໝ່ມາໃຫ້ໄດ໋. ໂດຍ ນ້ຳຕຸກໃຫຍ່ນີ້ ເຮົາແມ່ນໃຊ້ນ້ຳກິນ. ໃຊ້ນ້ຳກິນຕະຫຼອດ ໃຊ້ນ້ຳແບບສົກກະປົກນີ້ ແລ້ວເນາະ. ເອີ ເອົາ ດຽວຊິຫາເບິ່ງໃຫ້ນ້ອງເພິ່ນກໍແລ້ວກັນພີ່ນ້ອງເນາະ. ແຕ່ວ່າທາງອັນນັ້ນກະ ນີ້ແຫຼະ ເພິ່ນຍ່າງຂຶ້ນຢູ່ ໂອ້ຍ ຊັນຊ້ຳພີ່ນ້ອງເນາະ. ເຂົາວ່າມັນປຽກນີ້ກໍລື່ນແລ້ວນີ້ ຝົນຕົກ. ໂອ້ ຝົນຕົກກວ່າເນາະມື້ນີ້ເນາະນ້ອງເນາະ. ໂດຍ. ພໍໄດ້ອັນໂຕ່ງນ້ຳ. ໂດຍ. ເອີຍ ໂຕ່ງນ້ຳໄວ້ໃຫ້ຊ່າງເພິ່ນເຮັດວຽກມື້ອື່ນຈັກຖັງໃຫຍ່ໜຶ່ງກໍຄືຊິບໍ່ພໍດອກພີ່ນ້ອງເນາະ. ໂດຍ. ຖັງໃຫຍ່ໜຶ່ງກໍປະມານສອງສາມຖັງພຸ້ນແຫຼະ ເພາະວ່າໃຊ້ນ້ຳຫຼາຍ ຫຼາຍລະເຮັດປູນນີ້. ອັນນີ້ເດ້ສະນ້ອງ ສວນມັນພຸ້ນເດ້ ສວນກ້ວຍໃຜນີ້? ສວນກ້ວຍປ້າຂ້າງບ້ານນະ. ເອີ ສວນກ້ວຍປ້າຂ້າງບ້ານ. ໂດຍ. ພວກເພິ່ນສະບາຍຢູ່ດອກເນາະ ຢູ່ໃກ້ບ້ານເນາະນ້ອງເນາະ. ໂດຍ. ເອີ ໂອ້ ຍັງເດ້ແມ່ຕູ້ ເສຍຫຍ້າບໍ່ເນາະ? ໂດຍ ໂອ້ ເພິ່ນເສຍຫຍ້ານີ້ ຄັນວ່ານ້ອງສອນບໍ່ໄດ້ເຄື່ອງຕັດຫຍ້າກະຊິໄດ້ເອົາພ້າຕັດເອົາຄືຊີ້ເດ້ນ້ອງເນາະ. ໂດຍ. ອໍ ສວນນ້ອງສອນບັດຮົກກວ່ານີ້ຊ້ຳ ເພາະວ່າຢູ່ໄກແດ່ຫັ້ນນະ. ໂດຍ. ບໍ່ໄດ້ບົວລະບັດຊຸມື້ເນາະ ເຂົາວ່າສວນໃກ້ແປ້ນເຕີດລາວເຮັດນະພີ່ນ້ອງເນາະ. ໂດຍ. ສວນໃກ້ບ້ານເພິ່ນນີ້ ໂອ້ຍ ສວນມັນນະ. ໂດຍ. ແປ້ນຄັກປານຫຍັງຫັ້ນນະ. ໂອ້ ຕົ້ນກະທ້ອນຕົ້ນໃຫຍ່ອີ່ຫຼີນີ້ເນາະ. ເປັນໝາກກໍໄດ້ນີ້. ໂອ້ ຖ້າວ່າມັນເປັນໝາກມັນໃຫຍ່ມານີ້ ຊາວບ້ານມາຂໍກິນກໍໄດ້ເດ້ເນາະ. ໂດຍ. ເປັນແບບນີ້ເພິ່ນນີ້ນະ ກິນໝາກມ່ວງນ້ອງນ້ອຍເພິ່ນເນາະ ເຈັບທ້ອງເດ້. ໂອ້ ໄມ້ຫຍັງອັນນີ້ຄືຄັກແທ້ນີ້ເນາະ ໄມ້ປະດົງບໍ່? ພີ່ນ້ອງເນາະ ທາງນ້ອງເພິ່ນໄປເອົານ້ຳໄກຢູ່ເນາະ ກໍຊິປະມານນີ້ພີ່ນ້ອງເນາະ. ນ້ຳອັນນີ້ໃຊ້ບໍ່ໄດ້ແລ້ວບໍ່ນ້ອງຊະ? ບໍ່ໄດ້. ໂອ້ ເນາະ ເພິ່ນ ໂຄງການເພິ່ນມາເຮັດໃຫ້. ແຕ່ເກົ່າກໍເພິ່ນໃຊ້ອາບໃນນີ້ນີ້ແຫຼະ. ເບິດໝູ່ບ້ານໃຊ້ເນາະ. ໂອ້ ກໍໄຟເພໄວແຫຼະ ເບິດໝູ່ບ້ານເນາະ. ເວົ້າ ເອົ້າ ໃຫ້ນ້ອງເພິ່ນເຕີມດື່ມອັນນີ້ ແລ້ວກໍໄປນອນພັກຜ່ອນ ນອນບໍ່ຫຼັບເລີຍເນາະນ້ອງ. ໂດຍ. ເຕີມພະລັງກ່ອນ ເຕີມພະລັງກ່ອນເນາະ. ອໍ ເຕີມພະລັງແຫຼະ. ຍິ້ມເປີຍເລີຍ. ເອົ້າ ເນາະ ສຳລັບຄລິບນີ້ກໍຊິຂໍໂຕລາລົງແລ້ວພີ່ນ້ອງເນາະ. ເນາະ ນ້ອງສອນເນາະ ສະບາຍດີປ້າລຸງເນາະ. ສະບາຍດີປ້າລຸງ ເນາະ. ກົດຫຍັງເກາະເຈົ້າວ່າ? ກົດຫຍັງເກາະເຈົ້າວ່າ? ກົດ ມັນລືມບາດດຽວ. ເອີ ລືມເລີຍບໍ່? ເອົາເນາະ ບໍ່ເປັນຫຍັງພີ່ນ້ອງເນາະ ເອົາເປັນວ່າສະບາຍດີກັນແລ້ວກັນນ້ອງສອນເນາະ. ໂດຍ ສະບາຍດີ ສະບາຍດີວ່າລຸງ. ໂດຍເນາະ ໄປ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ພົບກັນຄລິບໜ້າ ເອົາເປັນວ່າສະບາຍດີ.